ສະບາຍດີເນາະ ສະບາຍດີຕື່ມເທື່ອໜຶ່ງ. ກະຈາກຄລິບທີ່ແລ້ວເນາະ ພວກເຮົາຈະໄດ້ເວົ້າໃນເບື້ອງຕົ້ນເນາະວ່າ ໃນໝວດດັ່ງກ່າວ ກໍຄືໝວດການວິເຄາະ NPK ເຊິ່ງເປັນທາດອາຫານຂອງພືດນີ້ເນາະ ເຊິ່ງຂ້າພະເຈົ້າໄດ້ເວົ້າໃນເທື່ອທີ່ແລ້ວແລ້ວເນາະວ່າ ຈະນຳເອົາຊຸດກວດສອບດິນດັ່ງກ່າວນີ້ມາໃຫ້ເບິ່ງເນາະ ມາໃຫ້ເບິ່ງ. ເທື່ອແລ້ວເຮົາຮອດໃສແລ້ວເນາະ ແລ້ວເນາະ ເຮົາຮອດສີຂອງດິນເນາະ ແມ່ນແຫຼະ ສີຂອງດິນເນາະ ສີຂອງດິນເນາະ. ຊຸດກວດສອບດິນທີ່ຂ້າພະເຈົ້າໄດ້ເວົ້າເທື່ອແລ້ວນີ້ເນາະ ກໍຈະມີໜ້າຕາເປັນລັກສະນະນີ້ເນາະ ໜ້າຕາລັກສະນະນີ້ເນາະ. ອັນນີ້ຈະເປັນຄ່າສີເນາະ ຄ່າສີທີ່ວ່າເຂົາເຈົ້າໄດ້ນຳເອົາມາໃສ່ໃຫ້ເຮົາຮູ້ເນາະວ່າ ອັນນີ້ປຽບທຽບ K ເນາະ ອັນນີ້ P ເນາະ ອັນນີ້ເປັນ N ເນາະ ເປັນໄນເຕຣດຕ່າງໆເນາະ. ກໍຄືສີທີ່ຂ້າພະເຈົ້າໄດ້ນຳເອົາເຂົ້າໃນໂປຣແກຣມນີ້ ກໍຄືເປັນສີຈຳພວກນີ້ ຄືທີ່ພວກທ່ານເຫັນນີ້ເນາະ. ເຮົາເອົາດິນມາວິເຄາະວິໄຈແລ້ວ ເຮົາຈະເອົາຄ່າສີນີ້ມາທຽບເບິ່ງເນາະ. ຄັນຖ້າຫາກວ່າມັນຕ່ຳຫຼາຍບໍ ຕ່ຳ ປານກາງ ຫຼືວ່າສູງນັ້ນເນາະ ພວກເຮົາຈະມີວິທີການແນວໃດເນາະ ຕໍ່ກັບການນຳໃຊ້ຝຸ່ນ ຫຼືວ່າການປູກພືດເພື່ອປັບປຸງດິນເນາະ ຫຼືວ່າເພີ່ມດິນແນວໃດໃຫ້ມີຄວາມອຸດົມສົມບູນ ແມ່ນພວກເຮົາໄດ້ນຳໃຊ້ຊຸດເຄື່ອງມືກວດສອບນີ້ເນາະ ຕົວດັ່ງກ່າວນີ້ເນາະ. ເຊິ່ງເຮົາຈະມີເອກະສານເປັນພາສາໄທ ແລ້ວກໍທັງພາສາອັງກິດນຳເນາະ. ຕໍ່ໄປກໍຈະຂໍເຂົ້າທາງລາຍລະອຽດເນາະ ທີ່ຈະດຳເນີນການຕໍ່. ສີນີ້ໝາຍຄວາມວ່າໄດ້ເຂົ້າໃຈກັນໝົດແລ້ວເນາະ ພວກທ່ານເນາະ ກໍຈະຂໍເຂົ້າໃນຕໍ່ໄປເນາະ. ຄືຂ້າພະເຈົ້າໄດ້ເວົ້າແລ້ວເນາະ ສີນີ້ມັນເຊື່ອມໂຍງ ຫຼືມີຄວາມສຳພັນກັບຄ່າຕ່າງໆນີ້ເນາະ ຄ່າຕ່າງໆນີ້ເນາະ. ມື້ນີ້ເນາະ ມື້ນີ້ເນາະ ເຮົາຈະມາຮຽນໝວດເຂົ້ານີ້ກ່ອນເນາະ ເຂົ້າເນາະ ເຂົ້ານາ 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 ນາປີນີ້ແຫຼະເນາະ ເຂົ້ານາທົ່ວໄປນີ້ເນາະ. ກໍຕິກໄປກ່ອນເນາະ ຕິກເຂົ້າໄປກ່ອນ ຕິກເນາະ. ເຮົາຈະເຫັນຄ່າຕ່າງໆເນາະ ຄ່າຕ່າງໆ ຄ່າຕ່າງໆຂຶ້ນມາເນາະ ວ່າ ໜຶ່ງ ອັດຕາຝຸ່ນໃນກຸ່ມດິນໜຽວເນາະ ໝວດທີໜຶ່ງນີ້. ໝວດທີສອງ ອັດຕາຝຸ່ນໃນກຸ່ມດິນຕົມເນາະ. ໝວດທີສາມນີ້ ອັດຕາຝຸ່ນໃນກຸ່ມດິນຊາຍ ໃນກຸ່ມດິນຊາຍ. ແລ້ວເຮົາຈະຮູ້ໄດ້ຈັ່ງໃດວ່າເປັນດິນຕົມ ດິນໜຽວ ດິນຊາຍເນາະ? ກໍຄືຂ້າພະເຈົ້າໄດ້ກ່າວມາເທື່ອແລ້ວເນາະ ເປັນການຈຳແນກເນື້ອດິນໂດຍການສຳຜັດເນາະ. ເຮົາສຳຜັດ ແລະ ປະຕິບັດຕາມຂັ້ນຕອນດັ່ງກ່າວນີ້ ເຮົາຈະຮູ້ໄດ້ທັນທີວ່າ ດິນດັ່ງກ່າວນີ້ເປັນດິນໜຽວ ດິນຕົມ ຫຼື ດິນຊາຍ ທີ່ພວກທ່ານໄດ້ເຫັນໃນນີ້ເນາະ. ຈາກນັ້ນເນາະ ຈາກນັ້ນ ເມື່ອເວລາເຮົາໄດ້ດິນມາແລ້ວເນາະ ເຮົາຈະເອົາໄປທຳການຕາກຕ່າງໆເນາະ ຈະມີຂັ້ນຕອນຂອງມັນ ແລ້ວຂ້າພະເຈົ້າກໍຈະໄດ້ອະທິບາຍຕື່ມວ່າວິທີການຕາກເຮັດແນວໃດ ວິທີການເກັບເຮັດແນວໃດເນາະ. ຂ້າພະເຈົ້າຂໍຂ້າມຂັ້ນຕອນເລີຍຊະເນາະ. ຫຼັງຈາກທີ່ພວກເຮົາໄດ້ວິເຄາະອອກມາແລ້ວເນາະ ໝາຍຄວາມວ່າວິເຄາະອອກມາແລ້ວເນາະ ວິເຄາະອອກມາຮຽບຮ້ອຍ ເອົານ້ຳຢາໄປຢອດ ຢອດໃສ່ວ່າຊັ້ນຊະ ນ້ຳຢານີ້ແຫຼະເນາະ ນ້ຳຢາພວກນີ້ນີ້ແຫຼະເນາະ ໄປຢອດໃສ່ ແລ້ວເອົາຄ່າສີນີ້ໄປທຽບ ໄປທຽບ ໄປທຽບເບິ່ງເນາະ ໄປທຽບເບິ່ງ. ຕົວຢ່າງວ່າ N ເນາະ ຄ່າຂອງ N ນີ້ເນາະ N ມັນຢູ່ໃນກຸ່ມດິນໃດເນາະ ກຸ່ມດິນໃດເນາະ. ຕົວຢ່າງວ່າມັນມີສີນີ້ເນາະ ສີອອກ ສີອ່ອນຈາງໆນີ້ເນາະ ສີອ່ອນຈາງໆນີ້ ອ່ອນຈາງໆນີ້ ໝາຍຄວາມວ່າຄ່າຂອງມັນນີ້ ຄ່າຂອງມັນນີ້ ອ່ອນຈາງ ຈະຕ່ຳຫຼາຍເນາະ ຈະຕ່ຳຫຼາຍເນາະ ຕ່ຳຫຼາຍເນາະ ຄືເກືອບເປັນສີຂາວພຸ້ນແຫຼະເນາະ ຕ່ຳຫຼາຍ. ບັດນີ້ຄັນຖ້າຫາກວ່າເນາະ ຄ່າຂອງມັນຈາງໆນີ້ ມັນຕ່ຳຫຼາຍແລ້ວ ເຮົາຊິປັບປຸງດິນແນວໃດຕ່ຳທີ່ສຸດນີ້ນະເນາະ ຕ່ຳຫຼາຍ ແລ້ວເຮົາຈະມາເບິ່ງວ່າເນາະ ໜຶ່ງເນາະ ຈະເບິ່ງໝວດດິນທີ່ວ່າພວກເຮົາໄດ້ທຳການວິເຄາະເນາະ ການສຳຜັດໄປເມື່ອກີ້ນີ້ເນາະ ວ່າເປັນດິນອັນໃດ. ຕົວຢ່າງມັນເປັນດິນໜຽວ ຖ້າຫາກວ່າມັນຕ່ຳຫຼາຍເນາະ ຕ່ຳຫຼາຍ ໃຫ້ໃສ່ N120 ກິໂລກຣາມເນາະ ເພິ່ນບົ່ງບອກແບບນີ້ເນາະ. ຫຼາຍຄົນອາດຈະແປກໃຈວ່າຄ່າອັດຕານີ້ເອົາມາແຕ່ທາງໃດເນາະ ກໍເກີດຈາກການວິເຄາະວິໄຈ ຈົນທົດລອງຫຼາຍສິບກວ່າປີມາແລ້ວເນາະ ຫຼາຍສິບກວ່າປີມາແລ້ວ ຈຶ່ງຄ່າເປັນມາດຕະຖານ. ໝາຍຄວາມວ່າຄ່າ 120 ນີ້ເນາະ ຈະເປັນຄ່າອັດຕາຂອງຝຸ່ນ N ທີ່ຈະໃຫ້ລົງໃນດິນເນາະ ໃຫ້ລົງໃນດິນ ຄ່າເນາະ. ແລ້ວ P ນີ້ເດ້ເນາະ P ນີ້ເນາະ P ນີ້ ຄັນຖ້າຫາກວ່າ P ນີ້ເນາະ ກໍຕ່ຳຫຼາຍຄືກັນ ເປັນສີຂາວເນາະ ຢູ່ໃນກຸ່ມດິນ ໃນກຸ່ມດິນດິນໜຽວ ຕົວຢ່າງ ເຮົາໃສ່ 120 ກິໂລເຊັ່ນກັນເນາະ 120 ກິໂລເຊັ່ນກັນ 120 ກິໂລເຊັ່ນກັນເນາະ. ແລ້ວ K ຄືກັນເນາະ K ຄືກັນ K ຖ້າວ່າຕ່ຳຫຼາຍ ຕ່ຳກໍໃຫ້ໃສ່ 120 ກິໂລ ຕ່ຳກໍໃຫ້ໃສ່ 90 ກິໂລເນາະ 90 ກິໂລເນາະ 90 ກິໂລເນາະ. ຄ່າຂອງ K ນີ້ຈະບໍ່ມີຕ່ຳທີ່ສຸດເນາະ ເຂົາເຈົ້າຈະໄດ້ປັບປຸງຕື່ມເນາະ ໄດ້ 90 ກິໂລ. ນີ້ຈະເປັນອັດຕາຝຸ່ນ ອັດຕາຝຸ່ນເນາະ. ຫຼັງຈາກເຮົາໄດ້ຄ່າພວກນີ້ຮຽບຮ້ອຍແລ້ວເນາະ ຄ່າພວກນີ້ຮຽບຮ້ອຍແລ້ວເນາະ ເຮົາຈະມາຄິດໄລ່ຝຸ່ນເນາະ ກຳນົດອັດຕາຝຸ່ນໃສ່ເນາະ ຕິກເຂົ້າໄປເນາະ ອັດຕາຝຸ່ນໃສ່ ຄືຂ້າພະເຈົ້າໄດ້ອະທິບາຍມາຕົ້ນຄລິບທຳອິດພຸ້ນແຫຼະເນາະ ວ່າອັດຕາຝຸ່ນນີ້ເພິ່ນເອົາມາແຕ່ທາງໃດເນາະ ກໍເອົາມາຈາກການຄົ້ນຄວ້າ ການວິໄຈ ການວິເຄາະດິນ. ຫຼັງຈາກໄດ້ດິນໄປທຽບສີແລ້ວ ກະມີຄ່າກຳນົດມາໃຫ້ໂດຍມີຄວາມແມ່ນຢຳເນາະ ກະໃຫ້ເຮົາໃສ່ອັດຕາຕາມນີ້ ໃສ່ແລ້ວກະ ຖ້າທ່ານໃດບໍ່ໄດ້ເບິ່ງຄລິບເບື້ອງຕົ້ນ ກະກັບໄປເບິ່ງຕື່ມເນາະ. ອັນນີ້ກໍເປັນສູດຝຸ່ນເນາະ ແລ້ວກໍມີອັດຕາຝຸ່ນຕ່າງໆ ທີ່ເຮົາຈະຕ້ອງໃສ່ນີ້ເນາະ ແລ້ວກໍຄຳນວນອອກມາເນາະ ຄຳນວນວິເຄາະອອກມາຈະເປັນຄ່າດັ່ງກ່າວ ແລ້ວກໍເອົາໄປຫວ່ານໃສ່ໃນທົ່ງນາເນາະ ກໍຖືວ່າດິນນາດັ່ງກ່າວນັ້ນ ໄດ້ເພີ່ມທາດ NPK ນີ້ມີຄວາມອຸດົມສົມບູນ ມີຄວາມເໝາະສົມ ເຮັດໃຫ້ພືດມີການຈະເລີນເຕີບໂຕ ແລະ ງອກງາມ ແລະ ສົ່ງຜົນໃຫ້ໄດ້ຜົນຜະລິດສູງເນາະ ເນາະ ຜົນຜະລິດສູງເນາະ. ມາຮອດນີ້ເນາະ ການບັນຍາຍຂອງຂ້າພະເຈົ້າ ກະຖືວ່າໄດ້ສິ້ນສຸດໃນເບື້ອງຕົ້ນເນາະ ກໍຄືພືດເນາະ ບັນດາພືດທີ່ຂ້າພະເຈົ້າໄດ້ວ່າໄປຄ່າວໆນີ້ກ່ອນເນາະ. ຕໍ່ໄປຂ້າພະເຈົ້າຈະລົງເລິກລາຍລະອຽດ ນຳພາພວກທ່ານວິເຄາະແຕ່ລະໂຕ ແຕ່ລະໂຕໄປຈົນໝົດເນາະ ຈົນໝົດເນາະ. ກໍຖືວ່າເປັນອັນເສັດສິ້ນສຳລັບງວດນີ້. ມາຮອດນີ້ເນາະ ຂ້າພະເຈົ້າກໍຂໍຂອບໃຈເນາະ ສຳລັບການຕິດຕາມຂອງພວກທ່ານເນາະ. ອັນໃດທີ່ຍັງບໍ່ທັນຈະແຈ້ງກໍສອບຖາມພວກເຮົາມາໄດ້ເນາະ. ຂໍຂອບໃຈເນາະ.